ສະບາຍດີ, ມື້ນີ້ຂ້າພະເຈົ້າຈະມາບອກວິທີກ່ຽວກັບການຈູນກ່ອງດາວທຽມ ເປັນກ່ອງ IPM Lite ສັນຍານມັນຂຶ້ນ ແຕ່ມັນບໍ່ມີພາບ, ມັນຈະບອກໃຫ້ຕິດຕໍ່ສູນບໍລິການ. ມາເບິ່ງວິທີການແກ້ໄຂ. ວິທີທີໜຶ່ງ ກົດປຸ່ມ OTA ນະ ຄ້າງໄວ້ ແລ້ວຈີ້ໃສ່ຫົວຈານ ຈົນກວ່າມັນຈະປາກົດໜ້ານີ້ຂຶ້ນມາ, ແລ້ວໃສ່ປຸ່ມເລື່ອນຊ້າຍຂວາ ມາໃສ່ຄຳວ່າແມ່ນ, ຖ້າເປັນພາສາອັງກິດກະຂຽນວ່າ Yes ແລ້ວກົດປຸ່ມໂອເຄ ລໍຖ້າເນາະ. ຖ້າມັນໄດ້ ມັນຈະຂຶ້ນສາມຫ້ອງ ມັນຈະຂຶ້ນສີຂຽວ ສີເຫຼືອງຂຶ້ນມາເນາະ. ຖ້າມັນຫຼຸດໄປແບບນີ້ ສະແດງວ່າມັນບໍ່ໄດ້. ແລ້ວເຮົາມາເບິ່ງວິທີສອງ ກົດເຂົ້າປຸ່ມເມນູ ກົດເຂົ້າການຕິດຕັ້ງ ໃສ່ເລກ 0 ສີ່ໂຕ ເລື່ອນລົງມາຄຳວ່າ Manual OTA Update ກົດໂອເຄ. ຖ້າຍັງບໍ່ໄດ້ແລ້ວ ເລື່ອນຂຶ້ນເທິງ ຄົ້ນຫາຊ່ອງລາຍການດ້ວຍຕົນເອງ ແລ້ວປັບໄປທີ່ດາວທຽມນະ ເລື່ອນໄປທາງຂວາ ແລ້ວເລື່ອນລົງມາທີ່ຄຳວ່າ KU Thaicom 2 ເລື່ອນມາຕົວທີສອງ ໃຫ້ໃສ່ຄວາມຖີ່ແມ່ນ 12687 ເລື່ອນລົງມາ ຄັບ ອັນນີ້ໃສ່ຕົວ V ນະ ສ່ວນ Symbol Rate ເປັນ 30,000 ນະ ແລ້ວກໍໃສ່ຕາມນີ້ ກົດມາຮອດ OTA Update ແລ້ວກົດໂອເຄ. ຖ້າບໍ່ໄດ້ເນາະ ໃຫ້ເຮັດແບບນີ້ຈັກສອງສາມເທື່ອ ຈົນກວ່າເຊີເວີມັນຈະຈື່ເນາະ. ນີ້ຄືການອັບເດດເຊີເວີຂອງມັນ ເພາະເປັນເຊີເວີເກົ່າມັນເລີຍບໍ່ໄດ້ ຈົນມັນຂຶ້ນມາແບບນີ້ ແລ້ວເຮົາກົດເລື່ອນມາໃສ່ຄຳວ່າແມ່ນ ແລ້ວກົດໂອເຄ ມັນຈະໂຫຼດຂໍ້ມູນ OTA. ຖ້າມັນຂຶ້ນນີ້ກໍກົດມາໃສ່ອີກ ແລ້ວກໍໂຫຼດອີກ ໂຫຼດແບບນີ້ຈົນກວ່າມັນຈະ restart ເອງ ເພື່ອໃຫ້ເຄື່ອງຂອງມັນຈື່ການອັບເດດຂອງເຮົາ ວ່າເຮົາຕ້ອງການອັບເດດເປັນເວີຊັນໃໝ່. ນີ້ກໍລໍຖ້ານະ ຖ້າມັນສຳເລັດມັນຈະ restart ເອງ. ນີ້ມັນຈະຂຽນຂຶ້ນວ່າ ສຳເລັດເສັດສິ້ນ ກະລຸນາລໍຖ້າພາຍໃນ 4 ວິນາທີນະ. ຖ້າມັນ restart ຂຶ້ນມາອີກນະ ເບິ່ງວ່າມັນຈະໄດ້ບໍ່. ຖືວ່າໄດ້ສຳເລັດນະ. ແຕ່ວ່າຫຼັງຈາກໄດ້ແບບນີ້ແລ້ວ ເຮົາກໍຕ້ອງໄປລົບຂໍ້ມູນເກົ່າອອກກ່ອນ ແລ້ວມາເບິ່ງວິທີວ່າລົບຂໍ້ມູນເກົ່າແລ້ວແທນທີ່ດ້ວຍເຊີເວີໃໝ່ເປັນແນວໃດ ເຮັດວິທີໃດ. ກົດໄປທີ່ເມນູ ກົດໃສ່ຄຳວ່າການຕັ້ງຄ່າ ແລ້ວກໍໃສ່ລະຫັດ 0 ສີ່ໂຕຄືເກົ່າ ແລ້ວກົດລົງມາລຸ່ມສຸດນະ ໃສ່ໂຕທີໜຶ່ງຫັ້ນນະ Recovery ກົດໂອເຄ. ມັນຈະບອກວ່າຕ້ອງການລົບລ້າງຂໍ້ມູນບໍ່ ເຮົາກໍໃສ່ວ່າແມ່ນ ເພາະເຮົາຕ້ອງການລົບລ້າງຂໍ້ມູນໂຕເກົ່າອອກ ແລ້ວແທນທີ່ດ້ວຍຂໍ້ມູນໂຕໃໝ່ນະ. ແລ້ວມັນຈະໃຫ້ລໍຖ້າ ແລ້ວກໍກົດອອກ. ມາທາງນີ້ບໍ່ຕ້ອງຕົກໃຈນະ ວ່າມັນບໍ່ໄດ້ພາບ ໃຫ້ກົດຄຳວ່າແຊັດກ່ອງເລກເກົ້າຫັ້ນນະ ແລ້ວກໍເລື່ອນລົງມາລຸ່ມສຸດ ແລ້ວໃສ່ລະຫັດ 0 ສີ່ໂຕ ແລ້ວພາບມັນກໍຈະອອກມາໄດ້ຄືເກົ່າ. ອັນນີ້ເປັນວິທີຈູນກ່ອງ IPM Lite ແຕ່ບາງໜ່ວຍຖ້າເປັນພາບດຳຈັ່ງຊີ້ນະ ມັນຈະເຮັດວິທີນີ້ບໍ່ໄດ້. ຕ້ອງແມ່ນການໂຫຼດຈາກໜ່ວຍທີ່ມັນໄດ້ໄປໃສ່ທີ່ໜ່ວຍມັນບໍ່ໄດ້ ເພາະວ່າໂຕນັ້ນມັນບໍ່ເຫັນພາບ. ຫວັງວ່າຈະເປັນປະໂຫຍດແກ່ທ່ານ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ. ຂໍຂອບໃຈທີ່ຕິດຕາມ.